ສະບາຍດີຕອນແລງທຸກຄົນເອີຍ. ມື້ນີ້ຊິພາໄປເລາະອັນນ່າ ກອກໆ ເມກາ ປະຕູໄຊເນາະ. ມື້ນີ້ເປັນວັນທີ 9 ທຸກຄົນເອີຍ ວັນທີ 9 ເດືອນ 8 2026 ພຸ້ນແຫຼະ ເລາະໄປພຸ້ນແຫຼະ ແບກກ້ອງໄປ ເລາະເຂົ້າໄປແຖວໃນເມືອງພຸ້ນແຫຼະ. ມື້ນີ້ນະ ເພິ່ນເປີດມື້ວານນີ້ເນາະ ກອກໆ ເມກາ ເມການະ ກອກໆ ເມກາ. ດຽວຊິພາໄປອັບເດດເບິ່ງວ່າມື້ນີ້ເປັນຈັ່ງໃດ. ຄົນໜ້າຍັງຈະຫຼາຍຢູ່ເດ້ມື້ນີ້ກໍໄດ້ ເພາະວ່າເປັນວັນອາທິດ ຫຼາຍຄົນຍັງພັກວຽກພັກງານຢູ່. ຈະຄອຍຢູ່ຄຽງຂ້າງຍາມເຈົ້າເຫງົາ ຈະເປັນດັ່ງເງົາທີ່ຕາມປົກປ້ອງເຈົ້າບໍ່ຫ່າງ ໃນຍາມເຈົ້າເສົ້າ ຈະຄອຍສ້າງຄວາມເບີກບານ ສຸກສຳລານ ສຸກລົ້ນໃຈ.ໂອ້ ດຽວນີ້ລົດຫຼາຍເນາະ ດຽວນີ້ເຈົ້າມານີ້ກໍ ໂອ້ຍ ແລ້ວ ຮອດແລ້ວ ທຸກຄົນ ຄົນຫຼາຍຫຼາຍ. ຄົນຫຼາຍ. ດຽວໄປຝາກລົດແມ່ນກ່ອນ. ຈອດລົດຢູ່ທາງໃນນີ້ເດ້ ລົດຈັກ ຢູ່ນີ້ເນາະ. ແລ້ວ. ໂອ້ ຍາວຮອດພຸ້ນເນາະ ລົດຈັກນີ້ເຂົ້າມາຈາກໃນ. ຂໍປະຊາສຳພັນເຖິງຜູ້ປົກຄອງທີ່ໄດ້ພັດຫຼົງກັບເດັກຢູ່ທີ່ບໍລິເວນຊັ້ນ 3 ກະລຸນາມາພົວພັນທີ່ຈຸດໃຫ້ບໍລິການຊັ້ນ 1 ດ່ວນ. ທາງອອກ ເກັ່ງເລີຍເນາະ. ອໍ ລົດຈັກລົດໃຫຍ່ທາງນອກກໍຫຼາຍ ມີລົດທາງໜ້າ ຄົນຫຼາຍ ຄົນຫຼາຍ. ໄປລອງເບິ່ງກ່ອນ ມື້ເພິ່ນເປີດທາງການ. ໂອ້ ລົດຈັກຫຼາຍ ໂຊນລົດຈັກນີ້ເປັນຕ່າງຫາກ ເປັນແບບນີ້ເລີຍ. ອັນນີ້ເປັນໂຊນລົດຈັກທີ່ເອົາມານີ້ ລົດໃຫຍ່ຈະຢູ່ທາງນອກ ແລ້ວກໍຢູ່ທາງນັ້ນ ເຂົາເຈົ້າຈັດເປັນນັ້ນ ໂຊນລົດຈັກລົດໃຫຍ່. ຂຶ້ນບັນໄດ ບໍ່ໄດ້ເອົາປີ້ເນາະ ເປັນປີ້ ດີນະ. ໂອ້ ຄົນຫຼາຍ ໂອ້ ໄດ້ຖ້າເຂົາຢູ່ນີ້ ດີ. ຂອບຄຸນ. 57. 5762. ເຈົ້າຕົວຂ້າງໜ້າບໍ່? ຕໍ່ລໍ ຕໍ່ລໍອີກບໍ່? 5762. ຕໍ່ ຂຶ້ນລິບຂຶ້ນບັນໄດ ລິບເຮົາຊິຂຶ້ນບ່ອນນັ້ນນະ. ເຮົາຊິຂຶ້ນລິບໄປທາງເທິງ. ໂອ້ ຕົວນີ້ເປັນໂຖງເລີຍ ໂອ້ ເປັນບັນໄດຂຶ້ນມາ ທາງເຂົ້າ. ໂອ້ ໂອ້ ເປັນແກ້ວສ່ອງສະທ້ອນ. ຄົນມາຫຼາຍຢູ່. ໂອ້ ອັນນີ້ເປັນບັນໄດຂຶ້ນນະ. ໂອ້ ເຈີຊັ້ນ ປຸບເຂົ້າມານີ້ເປັນຊັ້ນ ຂຶ້ນບັນໄດໄປພຸ້ນຊັ້ນສອງ. ໂອ້ ເອົາທາງນີ້ກ່ອນກໍໄດ້ ບາງທາງກໍຍັງບໍ່ແລ້ວເນາະ. ນີ້ບ່ອນນີ້ບ່ອນປະຕູທາງໜ້າເບື້ອງຖະໜົນນະ ຕົວນີ້. ວ້າ ຄົນຫຼາຍເດີທຸກຄົນເດີ. ເຮົາວ່າຊິຂຶ້ນລິບໄປຊັ້ນເທິງໆ. ໂອ້ ນີ້ກໍຄົນເຮົານີ້ເປັນ ຄົນເມືອງນັ້ນພຸ້ນຄົນຫຼາຍ. ຂຶ້ນລິບໄປເທິງ ຄົນຍາວໄປພຸ້ນ. ຍ່າງໄປຂຶ້ນທາງນັ້ນເບື້ອງນັ້ນ. ອັນນີ້ເປັນຊັ້ນໜຶ່ງນະ ຄົນຫຼາຍເດ້. ເຂົ້າມາທາງເບື້ອງນີ້ກໍໄດ້ຄືກັນ. ໂອ້ ຄົນຫຼາຍເນາະ. ຮ້ານອາຫານນີ້ກໍຕໍ່ຄິວເລີຍນີ້ ເດືອນຄິວຢູ່. ເຮົາມາມື້ນັ້ນ ເພິ່ນຍັງບໍ່ເປີດເປັນທາງການ ມາມື້ນີ້ເປີດເປັນທາງການແລ້ວ. ເປັນບ່ອນຂາຍລົດ ງາມກວ່າເກົ່າເນາະ ບ່ອນເພິ່ນເຮັດແລ້ວ ເປັນຜະໜັງ ເຈົ້າຂາຍຕຸກກະຕາ. ໂອ້ ນີ້ມີນີ້ ເຂົາເຈົ້າໃຫ້ຖ່າຍຮູບເດ້. ມິດຊູບິຊິ ມິດຊູບິຊິນີ້ກ່ຽວຂຶ້ນກັບຄົນລາວເນາະ. ເຮົາເລາະເບິ່ງຊັ້ນໜຶ່ງກ່ອນຕອນນີ້. ກ໊ອກໆ ດາວໂຫຼດ. ຮ້ານອາຫານນີ້ກໍຄົນເຕັມ. ໂອ້ ໃນຄົນເຕັມເລີຍ. ຈອດລົດມາໂຊ ມື້ທີສອງຂອງມື້ເປີດເປັນທາງການ ແຕ່ກ່ອນມື້ເພິ່ນເປີດວານນີ້ ມື້ທາງການນະ. ເປັນຮ້ານອາຫານເດ້. ໂອ້ ຫຼາຍໆຄົນ. ໂອ້ ຕອນນີ້ຄົນຫຼາຍ ຊັ້ນໜຶ່ງ ໂຊນນີ້ຄົນຫຼາຍ ຂ້າງໃນນີ້ກໍເຕັມເລີຍນີ້. ໂອ້ ຄົນຫຼາຍແຮງ. ໂຊນນີ້ຄົນຫຼາຍ. ຕໍ່ແຖວເບິດ. ໂອ້ ຄົນຫຼາຍ. ນີ້ເຂົາເຈົ້າມາຖ່າຍຮູບຖ່າຍຫຍັງນຳຕົ້ນໝີນີ້. ຈຸດອັນນັ້ນແຫຼະ ບ່ອນນີ້ນະ ຈຸດອັນນັ້ນເຂົາເຈົ້າ ຈຸດເຊັກອິນ ຖ່າຍຮູບ. ມີນ້ອງໝາຢູ່ນີ້ ນ້ອງໝາ ຕຸກກະຕາ. ຄົນຫຼາຍເນາະ. ໄປນຳ ເຈົ້າມາຖ່າຍຮູບຖ່າຍຫຍັງຢູ່ນີ້. ໂຕນີ້ປະຕູທາງໜ້າຫັ້ນ. ໂອ້ ໂຊນອາຫານເບື້ອງທາງໜ້າເຮົາ ຄົນຫຼາຍຢູ່ເດ້ ເຕັມເລີຍ. ໂຊນອາຫານ ໂຊນ ໂອ້ ຄົນຫຼາຍ ເຕັມເລີຍ. ຂຶ້ນໄປຊັ້ນບັນໄດເລື່ອນຊັ້ນເທິງ. ອ້າວ ຄົນຫຼາຍ ເຕັມເລີຍ. ຂຶ້ນໄປເທິງ ຂຶ້ນໄປເທິງ. ອໍ ມື້ວານນີ້ກໍຫຼາຍ ມື້ນີ້ກໍຍັງຫຼາຍຢູ່ເນາະ. ໄປຂຶ້ນໄປ. ຫານ້ອງຊິອັນນັ້ນເດີ ເບິ່ງແດ່. ຂຶ້ນມາຊັ້ນສອງບັດນີ້ ຮອດຊັ້ນສອງ. ຈົບ. ລາຍລະອຽດຂອງຊັ້ນ. ນີ້ເຂົາເຈົ້າລົດໄປໂຊ ສ່ວນຫຼາຍເປັນລົດເກົາຫຼີເນາະ. ມີສົດມີຜ່ອນ. ເລາະເບິ່ງຊັ້ນສອງບັດນີ້. ຕົວນີ້ເປັນຊັ້ນໜຶ່ງປະມານນີ້ທຸກຄົນ. ອໍ ຄົນຫຼາຍ. ມີໂຊນຮ້ານ. ຍ່າງໄປໂຊນມື້ນັ້ນເລາະ ສາວເຂົາເຈົ້າມາຖ່າຍຮູບຫຼາຍເນາະ. ສາວມາເຊັກອິນ. ອໍ ບ່ອນນີ້ຈະເປັນໂຊນນັ່ງເດີ ຄົນນັ່ງ ນັ່ງສາວ ໂອ້ ຕ່າງ ງປະເທດກໍມີ. ຄົນຫຼາຍ ຄົນຫຼາຍ ງາມ ງາມ. ຢູ່ຊັ້ນ 3 ເຮົາຈະຂຶ້ນລິບໄປຖ່າຍທາງສ່ວນເທິງພຸ້ນກ່ອນ ໜ້າຈະຂຶ້ນທາງນີ້ແຫຼະ ຂຶ້ນລິບ ຂຶ້ນໄປທາງນີ້ນະ ແລ້ວເຮົາຊິໄປເບິ່ງໂຊນນີ້ກ່ອນ ໄປຖ່າຍມຸມນີ້ໃຫ້ທຸກຄົນໄດ້ເບິ່ງກ່ອນ. ຄົນຫຼາຍເນາະ. ມາເບິ່ງມຸມນີ້ ຄົນຫຼາຍບໍ່ຫຼາຍ? ນີ້ ຖືວ່າຫຼາຍເນາະ ຖືວ່າຄຶກຄື້ນຫຼາຍທຸກຄົນ ຜູ້ຄົນຫຼາຍ. ມາເບິ່ງໂຊນເບື້ອງອັນຂອງຢູ່ຂອງກິນເຂົາເຈົ້ານີ້ກໍເຕັມເດ້. ນີ້ເບິ່ງໂຊນເບື້ອງນີ້ ໂຊນຂອງກິນ ຄົນເຕັມ ແຕ່ລະໂຕະ ກິນຫອມອາຫານ ເພາະວ່າເຂົາເຈົ້າກໍທຳເຮັດຢູ່ນີ້ເລີຍ ປຸບໆໆ ແລ້ວກໍເອົາມາເສີບຢູ່ນີ້. ເຮົາຂຶ້ນລິບໄປເທິງພຸ້ນ ໄປເບິ່ງຊັ້ນລົດເປັນຈັ່ງໃດ. ຫຼາຍເດີ ອາຫານການກິນເຂົ້າ ຄົນກໍມາຫຼາຍໆ. ຮ້ານອາຫອກອາຫານເຕັມເລີຍ. ມາໂຊນທາງເບື້ອງນີ້ ເຮົາຍັງບໍ່ໄດ້ມາ. ເຮົາຈະຂຶ້ນໄປໂຊນບ່ອນຈອດລົດໃຫຍ່. ມີລິບ ນີ້ກໍມີຮ້ານອາຫານນີ້ນຳ. ຫ້ອງຕອບ ໂອ້ ອັນນີ້ເປັນບ່ອນຈອດລົດ ບ່ອນທາງນີ້. ໂອ້ ນີ້ບ່ອນຈອດລົດຊັ້ນ 2 ຫວາ. ໂອ້ ໃຫຍ່ ລົດຈອດຢູ່ໃນນີ້ເຕັມເລີຍ ອັນນີ້ກໍໄດ້. ຊັ້ນ 2 ອັນນີ້. ຂຶ້ນໄປເທິງບັນໄດເລື່ອນ ຂຶ້ນລິບກໍໄດ້ ຂຶ້ນບັນໄດເລື່ອນກໍໄດ້ ຂຶ້ນບັນໄດກໍໄດ້ ແລ້ວແຕ່ຂໍ້ສະດວກຂອງໃຜເນາະ. ຊັ້ນ 2 ມານີ້ ຂຶ້ນບັນໄດໄປກໍໄດ້. ໂອ້ ໂຄງສ້າງເຂົາເຈົ້າໂອເຄເລີຍ ບ່ອນຈອດລົດນີ້ກໍໄດ້ ລາຍລະອຽດຂອງຊັ້ນ ຊັ້ນ 2 3 4 ໂອ້ ນີ້ກໍບ່ອນຈອດລົດ ຂຶ້ນໄປເທິງນີ້. ໂອ້ ຊັບຊ້ອນເດີທຸກຄົນ. ຂຶ້ນໄປຊັ້ນທາງເທິງ ເພື່ອຖ່າຍມຸມສູງ. ອັນນີ້ກໍຊັ້ນຈອດລົດ ຊັ້ນ 4 ອັນນີ້ ແລ້ວຊັ້ນ 5 ອີກ. ໂອ້ ແຕ່ລະຊັ້ນບ່ອນຈອດລົດນັ້ນເຕັມເນາະ ລົດເຕັມ ແຕ່ລະຊັ້ນ ແຕ່ລະຊັ້ນ. ຕົວນີ້ກໍບ່ອນຈອດລົດ ຂຶ້ນໄປເທິງນີ້ ສຸດແລ້ວບັດນີ້. ເຈີສຸດຊັ້ນ 5 ບັດນີ້. ໂອ້ ຂຶ້ນມາບ່ອນຈອດລົດຊັ້ນ 5 ນີ້ທຸກຄົນ. ອໍ ສູງຂະໜາດເລີຍເນາະ. ໂອ້ ຈົນເມື່ອຍ ເຮົາຍ່າງຂຶ້ນມາ ນີ້ທາງລຸ່ມລົງໄປ. ມີໂຮງແຮມ ທາດຫຼວງຈະຢູ່ພຸ້ນ. ອັນນີ້ບ່ອນຈອດລົດໃນຂ້ອຍ ຢູ່ນີ້ກໍມີລົດໃຫຍ່. ດຽວເຮົາຊິເອົາອັນກ້ອງໂທລະສັບຖ່າຍກ່ອນ. ນີ້ເຮົາຂຶ້ນມານີ້ເປັນຊັ້ນ 5 ທຸກຄົນ ຊັ້ນ 5 ບ່ອນຈອດລົດເນາະ. ໂອ້ ວິວທາງນີ້ງາມເດ້. ເບື້ອງນີ້ເປັນວິວທາງເບື້ອງອັນນັ້ນ ເຮົາແນມເຫັນບຶງຕຶກທາດຫຼວງຢູ່ພຸ້ນ ບຶງທາດຫຼວງຢູ່ພຸ້ນ. ໄປພຸ້ນແຫຼະ ທາດຫຼວງກໍໄດ້. ນີ້ເປັນທະນາຄານນະ ທາງລຸ່ມລົດຫຼາຍ. ໜ້າຈະເປັນຖະໜົນໄກສອນ ພົມວິຫານ ໄປເບື້ອງນັ້ນ ມາເບື້ອງນີ້ໄປປະຕູໄຊ ໄປຊື້ກໍໄປຊອດໃສ່ຖະໜົນ 23 ສິງຫາ. BRT ເຂົາເຈົ້າກໍແລ່ນ. ນີ້ຄືບັນຍາກາດສົດໆເດີທຸກຄົນ ຖ່າຍໃຫ້ບັນດາທ່ານໄດ້ເບິ່ງໄດ້ຊົມ ສົດໆເລີຍເດີນີ້. ໂອ້ ເຫັນຍົນຂຶ້ນຢູ່ພຸ້ນ ກ່ຽວວັດໄຕຫົວ ຕຶກໂຮງແຮມໝົດເນາະ ຢູ່ແຖວນີ້ ໂຮງແຮມອັນນີ້ ໂຮງແຮມອັນນີ້ ທະນາຄານ. ໂອ້ ທາງລຸ່ມລົດຕິດ ລົດໄປຫຼາຍຢູ່. ພຸ້ນນະ ບ່ອນຈອດລົດເຂົາເຈົ້ານະ ຍ່າງໄປທາງນັ້ນ. ຊົມວິວຊັ້ນ 5 ຢູ່ເຂດນີ້. ໂອ້ ທາງນີ້ນີ້ເຮົາແນມໄປເຫັນອັນຕຶກລາຊະວົງຢູ່ພຸ້ນ ຕຶກລາຊະວົງ ຕຶກລາຊະວົງຈະເປັນຕົວນີ້. ບັນຍາກາດທີ່ຖ່າຍໃຫ້ໄດ້ເບິ່ງໄດ້ຊົມເນາະ ມາຖ່າຍຢູ່ແບບນີ້ແຫຼະ ວຽງຈັນ 2026. ທາງນັ້ນກໍຈະເປັນບຶງທາດຫຼວງ ເຫັນຕຶກຢູ່ໃກ້ໆ ຕົວນີ້ ອັນນີ້ເຂດບຶງທາດຫຼວງພຸ້ນ ອັນນີ້ກໍເຫັນວຽງຈັນຫຼາຍມຸມນຳດຽວ. ໂອ້ ທາງລຸ່ມມັນສຽງໜວີດດັງວິງໆໆ ຍ່າງ ບ່ອນຈອດລົດຊັ້ນ 5 ອັນເຮົາຂຶ້ນມານີ້ນະທຸກຄົນ ຂຶ້ນມາພາມາເບິ່ງຊົມວິວ. ມີທະນາຄານເດ້. ທະນາຄານລາວຈີນ. ທາງລຸ່ມເຂົາເຈົ້າຈະໃສ່ອັນນັ້ນ ອືດໆໆ ມີ ໂອ້ ຄົນຕັ້ງມາຫຼາຍທຸກຄົນເລີຍ ເປັນຮືຮາເລີຍ. ໄປແຊເບິ່ງທາງນັ້ນ ລົດມາຈອດເຕັມເລີຍ ເທຄອນກຣີດໃໝ່ ບ່ອນຈອດລົດໃຫຍ່ອັນນີ້ ຢູ່ເບື້ອງນັ້ນເພິ່ນກໍເຕັມເນາະ ບ່ອນເຮົາຖ່າຍນີ້ກໍເຕັມ ແລ້ວຢູ່ບ່ອນຊັ້ນເຮົາຂຶ້ນມານີ້ ຊັ້ນຮອດຊັ້ນ 5 ກໍເຕັມແບບນີ້. ນີ້ເຕັມຄືກັນ ຄົນຫຼາຍ. ນີ້ເຫັນວິວຕົວເມືອງນະຄອນຫຼວງວຽງຈັນເລີຍ. ໂອ້ ລົດຫຼາຍຢູ່ລຸ່ມຫັ້ນ. ເຈົ້າລະບາຍລົດຢູ່. ລົດມາຫຼາຍເນາະ. ທາງນີ້ຈະເປັນທາງເຂດຫ້ວຍຫົງ ທາງນີ້. ນີ້ຈະເປັນເຂດຕຶກດົງນາໂຊກຢູ່ພຸ້ນ ຄືເຂດຕຶກຢູ່ຕົວນັ້ນພຸ້ນແຫຼະ ດົງນາໂຊກຕົວນີ້. ເຫັນພາບຕົວເມືອງວຽງຈັນ ເພິ່ນຂຶ້ນມາເທິງນະ. ນີ້ຕຶກສ້າງຢູ່ບ່ອນໃກ້ປະຕູໄຊຮະ ນີ້ ອັນນີ້ເຫັນປະຕູໄຊຢູ່ບ່ອນນີ້ ປະຕູໄຊຕົວນີ້. ນີ້ເປັນຖະໜົນອາຊຽນ ບົນລົດທ່ຽວຢູ່ນີ້. ໂອ້ ທາງລຸ່ມນີ້ເຂົາເຈົ້າ ເຮືອນເຂົາເຈົ້າທີ່ຫ້ອງພັກ ເຈົ້າຕີດອກ ເຮືອນເຂົາເຈົ້ານີ້. ໂອ້ ວຽງຈັນທຸກຄົນ ທາງນີ້ທາງຊັງຈຽງເດ້ ທາງນີ້. ຊິຊູມເບິ່ງເດີ ອັນນີ້ທາງຊັງຈຽງ ທາງນີ້ ຈະເຫັນເຄນຫຼາຍໆ ຢູ່ທາງນີ້ ເຫັນບໍ່? ເຄນກຳລັງມາຫຼາຍໆ ທາງນີ້. ໂອ້ ຄົນຕັ້ງມາຫຼາຍທຸກຄົນເອີຍ. ເຂົາເຈົ້າມາ ພະນັກງານນີ້ເຂົາເຈົ້າລະບາຍລົດນີ້ຢູ່ດ້ານໃດກໍມີ ຫຼາຍສຸດ ໃຊ້ພະນັກງານຫຼາຍ ເພື່ອບໍ່ໃຫ້ລົດຕິດ. ແຕ່ວ່າເຂົາເຈົ້າຢູ່ໃກ້ແຖວນີ້ຄືຊິນອນບໍ່ຫຼັບເລີຍ ສຽງໝາຫວີດດັງຢູ່ຕະຫຼອດເລີຍເນາະ. ສຽງໝາຫວີດດັງ ເຂົາເຈົ້ານອນຢູ່ໂຮງແຮມ ມັນກໍໄດ້ຍິນສຽງປີດໆ ປີດໆ ຢູ່ເລີຍ. ຈຳເປັນເລີຍທຸກຄົນເອີຍ ມັນເປັນຕົວເມືອງແລ້ວເດ້ ຊິໃຫ້ມັນມິດກໍບໍ່ແມ່ນແນວລະ. ການພັດທະນາເນາະ ເຮັດຈັ່ງໃດໄດ້ ຕຶກອາຄານແມ່ນຫຍັງຂຶ້ນມາເລື້ອຍໆແຫຼະ ສູນການຄ້າແມ່ນຫຍັງເຂົ້າມາ ເລີ່ມເປັນຈາກເມືອງເຄີຍມິດງຽບ ກໍມີຮ້ານແບບນີ້ ຖືວ່າຮ້ານນີ້ນີ້ຄຶກຄື້ນກວ່າໝູ່ເດ້ທຸກຄົນ. ແຕ່ວ່າເບິ່ງຕົວຈິງບາດເຂົາເຈົ້າດຳເນີນໄປຫຼາຍດົນໄປ ຈະເປັນຈັ່ງໃດຈຶ່ງຄ່ອຍວ່າກັນໃໝ່. ປັດຈຸບັນນີ້ກໍຄືທຸກຄົນເຫັນນີ້ແຫຼະ ຄົນມາຫຼາຍ ຖືວ່າເປັນ ຕອບຮັບອີ່ຫຍັງໄດ້ດີຫຼາຍນະ ຄົນກໍມາຫຼາຍໆເລີຍ ສັງເກດໄດ້ເບິ່ງຈາກການບໍລິການຂອງພະນັກງານເຂົາເຈົ້ານີ້ຖືວ່າສົມຄວນ ຄຶກຄື້ນ. ອັນນີ້ມີລົດກ່ຽວຂຶ້ນມາເດ້ຄັນນີ້ ຄັນລຸ່ມຂຶ້ນ ກ່ຽວໆຂຶ້ນມາ ຊຸດຮອດພີ້. ເຮົາຊິໄປເບິ່ງທາງເບື້ອງນັ້ນເດີ. ນິດສັນ 5 ຂອງເຂົາເຈົ້າຂຶ້ນມາ. ໂອ້ ອັນນັ້ນມີສຽງມາຫຍັງ ເຂົາເຈົ້າປັ່ນ ເຂົາເຈົ້າດູດອາກາດບໍ່ເນາະ ດູດອອດໆຢູ່. ໄປ ລົງໄປແລ້ວ ມາຖ່າຍໃຫ້ໄດ້ເບິ່ງໄດ້ຊົມ ກໍຄືປະມານນັ້ນເລີຍທຸກຄົນ. ມຸມສູງຢູ່ໃນເຂດນີ້ ຖ່າຍໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ວິວທາງນີ້ບໍ່ເຫັນຕິ ທາງນີ້ນະ ເບິ່ງເດີ ເຮົາແນມບໍ່ເຫັນວ່າທາງນີ້ສູງເນາະ ມັນຕັນຕົວນີ້ ເຮົາແນມໄປບໍ່ເຫັນ. ລົງໄປແລ້ວທຸກຄົນ. ຊັ້ນ 5 ຊັ້ນ 4 CF CM. ໂອ້ ມີລິບເຢັນດີທຸກຄົນ ໂຊນບັນເທີງ ໂຊນຫຍັງກໍມີ. ໄປຊັ້ນ CF. 4 F 4. ເອົ້າ ລົງມາເຈີນີ້ຄືເກົ່າບາດນີ້. ໂອ້ ອໍ ທາງນີ້ໂຊນແບບ ຂຶ້ນມານີ້ເປັນຊັ້ນ 5 ຊັ້ນດອກໄມ້ເລີຍຊັ້ນນີ້. ເຂົ້າມາ ອໍ ບັນຍາກາດທຸກຄົນ ມາເລາະຫ້າງໃຫຍ່ຫ້າງດັງ ເປີດໃໝ່. ໂອ້ ທາງນີ້ຄົນເດ້ ຈິດມາເຈີໂຊນດອກໄມ້. ສາວມາເລາະລົງລົດ ເລາະ ຫຼາຍເນາະ ລົດເນາະ. ອ້າວ ຄົນມາເລາະຖ່າຍຮູບຢູ່ນີ້ຫຼາຍ. ສວນເຂົາເຈົ້າຕົກແຕ່ງງາມ ໃສ່ດອກໄມ້ໃສ່ຫຍັງ ຄົນຫຼາຍຫຼາຍ. ສ່ວນຫຼາຍເຂົາເຈົ້າມາຖ່າຍຮູບເນາະ. ຄົນນັ່ງຖ່າຍຮູບ. ຂຶ້ນໄປເທິງພຸ້ນ. ເປັນໂຊນລົດໂຊນຫຍັງ. ເບິ່ງນະ ເປັນຄົນຫຼາຍ. ໂອ້ ທາງໃນເຂົາເຈົ້າໃສ່ໄຟ ມັນເປັນຫ້ອງໂຖງໃຫ້ຍ່າງຖ່າຍຮູບຖ່າຍຫຍັງ. ຂຶ້ນໄປເທິງ. ເຈົ້າມາສ່ວນຫຼາຍກໍມາຖ່າຍຮູບເນາະ. ຂ້ອຍເບິ່ງວ່າ ໂອ້ ສວຍງາມປານໃດເນາະ ແລ້ວກໍຮົ່ມເຂົ້າມາ. ນີ້ເປັນອຸໂມງຖ່າຍເຂົ້າໄປເນາະ. ຂຶ້ນໄປເລີຍ. ໄຕ້ດອກໄມ້ໃສ່ ໄຕ້ໄຟໃສ່ດອກໄມ້. ແນມໄປກໍຊິປະມານນີ້. ໂອ້ ຄົນຫຼາຍ ຂຶ້ນທຸລົງ. ຄ່ອຍເດີ ຄ່ອຍເດີ. ພວກເຈົ້າຊິມາເລາະນີ້ຕິ ບໍ່ມາຫວາ ບໍ່ມາເລາະຫ້າງກ້ອງໆ ເມກາມໍຫວາ ບໍ່ມາ. ຂຶ້ນມາເທິງ ຂຶ້ນໄປກໍປະມານນີ້. ໂອ້ ຖືວ່າຄົນຫຼາຍ ຄົນຫຼາຍ. ໂອ້ ນີ້ເປັນຮ້ານຜ້າເນາະ ນີ້ເປັນຮ້ານຜ້າຮ້ານຫຍັງຢູ່. ມາທາງນີ້ເປັນໂຊນຂາຍລົດ ຂຶ້ນມາ. ຈຸດດຶງອັນນ່າ ເຂົ້າລົງທາງນີ້ໄປ ຈຸດດຶງລູກຄ້າ ມີບ່ອນຖ່າຍຮູບຫຼາຍ ຄົນມາຫຼາຍ. ຂຶ້ນມາຊັ້ນນີ້ສ່ວນຫຼາຍຈະເປັນດອກໄມ້ ເປັນບ່ອນຖ່າຍຮູບ ເປັນຫຍັງຫຼາຍ. ຊິມານັ່ງທາງນີ້ ຖ່າຍທາງນີ້ລົງ. ຜູ້ສາວເຂົາເຈົ້າມາກໍຖ່າຍຮູບຖ່າຍຮອຍແບບນີ້ແຫຼະ. ໃຫຍ່ເນາະ ໂຄງມາເທິງກໍເປັນປະມານນັ້ນ. ໄມ້ ດອກໄມ້ທຽມ. ເຈົ້າມາຖ່າຍຮູບຫຼາຍ ຫຼາຍໆ. ລົງໄປລະ. ຂຶ້ນໄປ ລົງມາລຸ່ມພີ້ເຢັນເລີຍ ໄປເທິງໆ ມັນຮ້ອນ. ຄົນຫຼາຍເລີຍ ເຂົາເຈົ້າມາຖ່າຍຮູບຢູ່ເດ້ ຜູ້ສາວກໍຫຼາຍຫຼາຍ. ຄົນຫຼາຍເນາະ. ຜູ້ບ່າວຜູ້ສາວເຕັມ. ເລາະລົງໄປທາງລຸ່ມແລ້ວບັດນີ້. ຄົນຫຼາຍ ຄົນຫຼາຍ ເຕັມເລີຍ. ຄົນຫຼາຍ ຄົນຫຼາຍ. ເປັນດອກບົວ ແລ້ວມີສວນດອກໄມ້. ເຈົ້າ ແລະໃນຮອບນີ້ກໍມາພົບກັນກັບທາງລຸ້ນລົດຂອງພວກເຮົາ ນັ້ນກໍຄືແດ່ຮ້ານກັນເລີຍເນາະເຈົ້າ. ສຳລັບໃນໄລຍະນີ້ ຖືວ່າທັງສອງລຸ້ນ ບີຢາກຈະມາແນະນຳວ່າທັງສອງລຸ້ນນີ້ເປັນໄຊມິນິ ເຂົາເຈົ້າຈະຂີ່ລົດນະ ເດັກນ້ອຍຂີ່ ແຕກຕ່າງກັນໄປ ແຕ່ວ່າທັງສອງລຸ້ນນີ້ແມ່ນຈະມາກັບຄວາມໜັກໜັກເດີທຸກທ່ານເນາະ. ສະນັ້ນຂໍແນະນຳກັນກ່ອນເລີຍ ສຳລັບລຸ້ນທຳອິດຂອງພວກເຮົາ ນັ້ນກໍຄືແດ່ຮ້ານສວີດີ້ເນາະ. ໜ້າຮັກສົມຊື່ກັນອີ່ຫຼີ ແລ້ວກໍສາຍຫວານກັນອີ່ຫຼີ. ລົງໄປລຸ່ມແລ້ວທຸກຄົນບັດນີ້. ຕະມຸຕະມິ ອູ້ມູມິມິອູ້ ເອົາໄປລະ ຈົບລະ ແມ່ນລະ ຄືຊິບໍ່ແມ່ນລະ ຫຼັງໆນີ້ນະ. ເນາະ ສຳລັບໃນນີ້ກໍຄືຈະເປັນແດ່ຮ້ານສວີດີ້ ສາຍຫວານເນາະເຈົ້າ ສາຍໜ້າຮັກ ກໍຕ້ອງມາຄັນນີ້ເລີຍລະ. ໂອ້ຍ ໃຜມາວ່າຄັນນ້ອຍໆແບບນີ້ ນັ່ງໄດ້ແຕ່ສອງຄົນ ບໍ່ແມ່ນເດີ ນັ່ງໄດ້ສີ່ຄົນ ເຜີໆ ຍັດເຂົ້າໄປ ຍັດໄດ້ ຍັດໄດ້ເນາະ ທາງຫຼັງກໍສາມໄດ້ ບາງທີທາງໜ້ານີ້ນັ່ງຊ້ອນກັນເປັນສອງ. ເພິ່ນວ່າເຮັດຈັ່ງໃດເນາະ ນ້ອຍແຕ່ວ່າຈຸໃຈເນາະຄັນນີ້ ເພາະວ່າເຫັນຫຼາຍໆຄົນເນາະ ບໍ່ວ່າຈະເປັນນັກສຶກສາເນາະ ທີ່ເອີ້ນວ່າເປັນໄວທີ່ ຄົນກຳລັງຂຶ້ນມາ ເອີ້ນວ່າໄວທຳງານ ສາວໆ ມັກໄປຮັບໝູ່ ໄປທ່ຽວ ໄປເບິ່ງໜັງບໍ ຫຼືວ່າໄປຄາເຟຕ່າງໆ ເນາະ ເພິ່ນວ່າລົດຄັນນີ້ເດີ ລົງໄປບັດນີ້ ໝູ່ຫຼາຍ ລົດນ້ອຍ ຕົວນີ້ຢືນໄດ້ເລີຍ ແຕ່ວ່າໄປໄດ້ໄວ ເນື່ອງຈາກວ່າສະໄໝນີ້ເນາະ ການສັນຈອນຕິດຂັດກັນເຫຼືອເກີນ. ລົດລຸ້ນນີ້ກໍເປັນການຕອບໂຈດ ແລະ ຢາກບອກວ່າຄັນນ້ອຍນີ້ແມ່ນແລ້ວ ໂຊນເສື້ອຜ້າກໍມີຫຼາຍ ເປັນລົດໄຟຟ້າເນາະເຈົ້າ. ສຳລັບຄັນນີ້ຂໍນຳສະເໜີ ຍັງເຫຼືອແຕ່ບ່ອນຮູບມິຕິ ແລະ ເຮົາຍັງບໍ່ໄດ້ເຂົ້າຈັກເທື່ອ ແຕ່ວ່າເສຍປີ້ເຂົ້າເດ້ ເຮົາບໍ່ເຂົ້າເດ້ ເສຍຄ່າເຂົ້າປະມານ 50,000 ກີບເດີ. ພວກຄົນເບິ່ງແບຣນຊື້ຂອງເສື້ອຜ້າເຕັມນີ້ ຍາວໄປຮອດພຸ້ນ ຄົນມາຫຼາຍຢູ່. ຜູ້ສາວມາເລາະມາທ່ຽວ ຈຶບໆໆ ນີ້ຂີ່ເລື່ອນລົງທາງນີ້ອີກໄດ້ ມີບ່ອນນັ່ງ ມີຕັ່ງພ້ອມ. ອັນນີ້ເປັນແບຣນເສື້ອຜ້າ. ໂອ້ ເບິ່ງຄົນຫຼາຍທຸກຄົນ ແບຣນຫຍັງກໍມີເດ້ນີ້. ສາວຈະມາຊັອບປິງ. ະນັກງານເຂົາເຈົ້າກໍອະນາໄມຢູ່ຕະຫຼອດ ປຶບປັບ ປຶບປັບ ປຶບປັບ. ຖືວ່າເປັນຮ້ານໃຫຍ່ທຸກຄົນນະ ມາເລາະມາທ່ຽວໄດ້ ແວ່ນຕາກໍມີ ເຕັມເລີຍນີ້ ແວ່ນຕອກແວ່ນຕາ ແບຣນເນມ. ຍ່າງໄປໂຊນນັ້ນແມ່ນບໍ່? ອັນນີ້ຍັງມີລິບກ່ຽວຂຶ້ນກ່ຽວລົງຢູ່ບ່ອນນີ້ນີ້ ລົງເບື້ອງນີ້ຂຶ້ນເບື້ອງນັ້ນ. ແບຣນດັງ ເປັນນົກເປັນເນມ. ຄົນຫຼາຍເນາະ. ເປີດເປັນທາງການແລ້ວທຸກຄົນເອີຍ ສຳລັບຫ້າງໃນວຽງຈັນ. ໂອ້ ກວ້າງ ກວ້າງຂວາງ ສ່ຳຊິເລາະ ເລາະຈົນເມື່ອຍພຸ້ນແຫຼະ ຍັງບໍ່ທົ່ວ. ຄົນກຳລັງມາ ລາວເຮົາມີຮ້ານຊັອບປິງແບບນີ້ແລ້ວ. ເຄື່ອງອັນນ່າ ສິ່ງເດັກນ້ອຍກໍມີຢູ່ນີ້ນະ ຮ້ານເກມ ຮ້ານຫຍັງກໍມີ. ນີ້ແຫຼະ ກໍມີ ຄົນຫຼາຍທຸກຄົນ ບ່ອນຊັອບປິງຂອງຄົນວຽງຈັນ ຫຼາຍໆຄົນມາຢູ່ທາງນັ້ນກໍເຕັມ. ມາລົງທາງນີ້ເປັນບັນໄດເລື່ອນຕົວນີ້ ເລື່ອນຂຶ້ນເລື່ອນລົງຢູ່ນີ້. ບັນໄດເລື່ອນກໍມີ ບັນໄດໄຫຼໄປກໍມີ ບັນໄດກໍມີ ລິບກໍມີ ໂອ້ ຄົບ. ສຳລັບທາງນີ້ ລົງໄປແລ້ວ ຮ້ານໃຫຍ່. ໂອ້ ນີ້ງາມເນາະ ເຂົາເຈົ້າເຮັດເຮືອນ ເຮັດຫຍ້າ. ຄົນເຂົ້າຫຼາຍເດ້ ເຕັມເລີຍທາງນີ້. ຂີ່ລິບຂຶ້ນລົງແມ່ນທາງເບື້ອງນີ້ ເຮົາຊິຍ່າງໄປຊັ້ນນີ້. ໂຕນີ້ ອັນນີ້ ໂອ້ ອັນນີ້ໄປໂຊນເບື້ອງນັ້ນເນາະ ຊັ້ນສອງເນາະທຸກຄົນ. ຊັ້ນສອງກໍເຂົ້າມາເມື່ອກີ້. ເຮົາຊິອອກໄປຖ່າຍທາງນັ້ນ ແລ້ວກໍກ່ຽວຫຼົບອອກທາງນັ້ນ ແລ້ວກໍກັບແລ້ວເນາະ. ທາງນີ້ລົງທາງນີ້ກໍໄດ້ຄືກັນນີ້ ກ່ຽວໄປນີ້ລົງພີ້. ບັນຍາກາດສົດໆ ທະນາຄານອິນໂດຈີນ ມັນມີທະນາຄານ ອັນນີ້ຄືເກົາຫຼີຢູ່ແລ້ວເນາະ. ພະນັກງານທະນາຄານ ເຮົາເລາະລົງໄປແລ້ວເດ້ບັດນີ້ທຸກຄົນ. ໂຊນເບື້ອງນີ້ ອັນນີ້ກໍລົງໄປທາງລຸ່ມຄືກັນ. ໂອ້ ອໍ ຕົວນີ້ເປັນບັນໄດລົງມາທາງນີ້ເນາະ. ອັນນີ້ເປັນຮ້ານອາຫານເດ້ ເປັນຍ່າງ ເປັນບັນໄດຂຶ້ນເມືອ ສັ່ງຢູ່ນີ້ ສັ່ງຢູ່ນີ້ ແລ້ວກໍຂຶ້ນໄປນັ່ງກິນຢູ່ເທິງພຸ້ນ ເປັນຊັ້ນ ເປັນຊັ້ນຂຶ້ນໄປແບບນັ້ນ. ໂອ້ ອັນນີ້ເປັນໂຊນແບບນີ້ ໂຊນເດັກນ້ອຍເດັກເລັກ. ອັນນີ້ຍ່າງກ້ຽວໄປທາງນັ້ນພຸ້ນຄືເກົ່າ. ລົງໄປແລ້ວທຸກຄົນ ບາດນີ້ ເມື່ອຍ ເມື່ອຍ ຈົນເມື່ອຍເລາະ ຈົນເມື່ອຍເລາະ ກວ້າງຂວາງ ສ່ຳຊິເລາະ. ມາເລາະແລ້ວກໍຊື້ລົດຊື້ລາງເມືອໄດ້ເລີຍນີ້. ຊິອອກໄປທາງໜ້າມັນກ່ອນ. ອໍ ຄົນເຕັມເລີຍ ຮ້ານອາຫານກໍໄດ້ ກຳລັງຍາວໄປ ເຕັມ. ອອກໄປແລ້ວບັດນີ້ ອອກປະຕູທາງໜ້າ ຂາຍທາງນີ້ເນາະ. ໂອ້ ນີ້ໄດ້ຂາຍດີ ຄົນເຕັມເລີຍ. ນີ້ມີສິນຄ້າໃຫ້ເຂົາເຈົ້າຢູ່ນີ້ ມີໂຊນຮ້ານອາຫານ. ອອກໄປແລ້ວທຸກຄົນ ອອກໄປທາງໜ້າແລ້ວກໍຊິປິດຄລິບແລ້ວ. ຄົນນັ່ງກິນຫຼາຍຢູ່ ດຽວນີ້ເຕັມ. ຈຶບ ອອກມາທາງໜ້າບາດນີ້ ບຸຊ ໂອ້. ຄົນເຕັມທຸກຄົນເລີຍ. ຜູ້ໄປຜູ້ມາ ຜູ້ມາຜູ້ໄປເນາະ. ຄົນຫຼາຍ ມື້ທີສອງລະ ມື້ນີ້ມື້ເພິ່ນເປີດ. ເຫັນເນາະ ປາມັນຢູ່ທາງນັ້ນ ປາຄື ກອກໆ ເມກາມາດ ປະຕູໄຊ. ນີ້ ສະຖານີໂພນສະ ສະຖານີລົດເມ BRT ອັນນີ້ ທາງໜ້ານີ້ປະມານຫຼັກໜຶ່ງນີ້ກໍຮອດປະຕູໄຊ. ນີ້ຍັງບໍ່ເປີດໂຕນີ້. ບ່ອນເປີດກໍມີແລ້ວ ບ່ອນຍັງບໍ່ທັນເປີດກໍມີ. ໂອ້ ຄົນຫຼາຍເນາະ ຫຼາຍຮ້ານຫຼາຍບໍລິສັດ ເພິ່ນເຂົາເຈົ້າມາເປີດຢູ່ນີ້. ຢືນຖ້າລົດກ່ອນ. ເຮົາຊິເຂົ້ານີ້ໄປລົງທຶນ ເຂົ້ານີ້ໄປລົງບົນລົດຈັກ. ໂອ້ ເຢັນເຂົ້າມາເລີຍ. ເຢັນເຈ້ຍໆ ລົງທາງນີ້ ສອດໄປທາງນັ້ນ ຖືວ່າຫຼາຍຊັ້ນຫຼາຍຊອກຫຼາຍມຸມ. ສອດທາງນັ້ນພຸ້ນລະ ເຮົາລົງລິບນີ້ໄປສອດລົງລິບນັ້ນພຸ້ນລະ. ໂອ້ ອັນນີ້ມັນຈະຂຶ້ນຢ່າງດຽວແລ້ວເດ້ ໄຄນີ້ຂຶ້ນບໍ່ ມັນຂຶ້ນແລ້ວ ລົງບໍ່ໄດ້ແລ້ວ. ລົງໄປຂ້າງໜ້າເຮົາ ແລ້ວກໍລົງທາງນັ້ນ. ວ້າ ຄົນຫຼາຍ ຄົນຫຼາຍ. ມີໂຊນອາຫານ ຂ້າງຫຼັງເຮົາຕົວນີ້ ໝໍ້ຢວນ ພະນັກງານເຂົາຫຼາຍໆ. ແບຣນສິນຄ້ານີ້ປະມານນີ້ ຫຼາຍ ອອກໄປລະ. ລົດໄຟທາງລຸ່ມຢູ່ເດ້. ໂອ້ ຝົນບໍ່ຕົກເດ້ມື້ນັ້ນ ຈະຝົນຕົກເຄິ້ມໆເລີຍມື້ນັ້ນ. ມີລົດມາ ຮອດມາ. ອອກໄປເອົາລົດແລ້ວກໍຊິໄດ້ກັບແລ້ວບັດນີ້. ອອກຈົນເມື່ອຍທຸກຄົນເລີຍ. ສັ່ນເນາະ ບ່ອນຈອດລົດຈັກເຮົາ. ອອກໄປແລ້ວທຸກຄົນບັດນີ້. ໂອ້ ຕັນເຕີບເດີທຸກຄົນ ຂຶ້ນມານີ້ ໄປໄດ້ສອງນີ້ບໍ່ຢາກຂຶ້ນເລີຍ. ໂອ້ ສາວ ພະນັກງານເຂົານີ້ມີ ທາງນັ້ນຈະບັນທຶກຕໍ່. ໂອ້ ລົດຈອດຍາວ ຄົນກຳລັງມາທຸກຄົນເອີຍ ສ່ຳນີ້ຍັງຄົນຍັງມາຫຼາຍເນາະ ລົດຈອດເຕັມເລີຍ. ໃຫຍ່ ທາງໃຫຍ່ໃຈກາງເມືອງ ຖືວ່າໄດ້ຮັບຜົນຕອບຮັບຫຼາຍທຸກຄົນເອີຍ ແບບຄົນມາຫຼາຍຫັ້ນນະ. ທ່ຽວໄປທາງເບື້ອງນັ້ນ ທ່ຽວມາ ຈອດໄຟແດງນີ້ກໍໄດ້ ແຕ່ວ່າຊິທ່ຽວໄປທາງນີ້ ຈອດອອກມາ. ອໍ ຄົນມາຈອດ ມາລົດມາທາງນີ້ຄືກັນຫຼາຍເດ້ ຈອດທາງນີ້ກໍຍ່າງຂ້າມທາງໄປ. ດຽວນີ້ລະເດ້ ມີບ່ອນຈະສາກລົດໄຟຟ້າຢູ່ນີ້ນຳນີ້ ຜູ້ໃດນັ້ນກໍມາສາກລົດໄວ້ນີ້ກໍໄດ້ ແລ້ວກໍໄປຍ່າງເລາະຫ້າງກໍໄດ້ນີ້ ບ່ອນສາກຢູ່ນີ້ເຕັມນີ້ ລົດຫຼາຍຫົວສາກຢູ່ນີ້. ຜູ້ໃດຂີ່ລົດໄຟຟ້ານະ ດຽວກັບແລ້ວກໍກັບ. ຽງຫົວບີດກໍດັງວູດວາດວູດວາດ. ນີ້ ບາງຄົນເຂົາເຈົ້າກໍຈອດລົດຢູ່ພີ້ກໍຍ່າງໄປ. ບັນຍາກາດສົດໆ. ເຮົາຊິລົງໄປທາງນີ້ເດີທຸກຄົນ ບາດນີ້. ມາເລາະທາງນີ້ໜ້ອຍໜຶ່ງ. ໂອ້ ດົນເຕີບ ຍາວເຕີບເນາະ. ເອົາ ຄລິບນີ້ປະມານນີ້ຊະທຸກຄົນເນາະ. ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ. ດຽວໄວ້ພົບກັນໃໝ່ໃນວິດີໂອຖັດໄປເນາະ ວ່າເຮົາຈະໄປຖ່າຍໃສ ອັບເດດໃສໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ເອົາ ພົບກັນໃໝ່ທຸກຄົນ ສະບາຍດີ.